ຢ່າເສຍດາຍຄົນເຈົ້າຊູ້ ເພາະຄົນເຈົ້າຊູ້ນີ້ນະ ເປັນຄົນທີ່ມີຄຸນນະພາບຕ່ຳ ເພາະຄົນເຈົ້າຊູ້ນີ້ນະ ມັນພ້ອມຈະນອກໃຈເຮົາຕະຫຼອດເວລາ. ມັນນີ້ນະ ມັນພ້ອມຈະໃຫ້ຄົນອື່ນມາກອດມາຈູບ ແລ້ວນອກໃຈເຮົາໄດ້ທຸກວິນາທີ 24 ຊົ່ວໂມງ. ດັ່ງນັ້ນ ເຮົາຢ່າສູ່ເສຍເວລາກັບຄົນທີ່ເຈົ້າຊູ້, ເຮົາຈົ່ງຍ່າງອອກມາຈາກຄົນທີ່ເຈົ້າຊູ້ເຫຼົ່ານັ້ນ. ເຮົາຢ່າສູ່ເອົາເວລາໄປຈົມປັກກັບຄົນທີ່ເຈົ້າຊູ້ເຫຼົ່ານັ້ນ. ເອົາຄວາມຮັກດີໆຂອງຕົນເອງກັບຄືນມາ. ຮັກຕົນເອງໃຫ້ຫຼາຍ, ເຮັດໃຫ້ຕົນເອງຫັ້ນນະມີຄຸນນະພາບ, ມີຄຸນຄ່າ, ເຮັດໃຫ້ຕົນເອງມີລາຍໄດ້, ເຮັດໃຫ້ຕົນເອງມີວຽກເຮັດ, ເຮັດໃຫ້ຈິດໃຈຕົນເອງສະຫງົບ, ແລ້ວຍ່າງອອກໄປທາງໜ້າ. ເຖິງການຍ່າງຂອງເຮົານີ້ນະ ຈະເປັນການຍ່າງທີ່ໂດດດ່ຽວ, ຈະເປັນການຍ່າງທີ່ໂສດ, ແຕ່ເຮົາກໍຈະໂສດແບບມີຄວາມສຸກ. ຖ້າມື້ນີ້ເຮົາຈະດຶງຜູ້ຊາຍເຂົ້າມາໃນຊີວິດອີກຄັ້ງ, ເຮົາຈະຊອກເອົາຜູ້ຊາຍດີໆ, ບໍ່ແມ່ນຜູ້ໃດກໍໄດ້ທີ່ເຂົ້າມາໃນຊີວິດເຮົາ. ເຮົາພາດແລ້ວ ເຮົາຈະບໍ່ພາດອີກ, ເຮົາພາດແລ້ວ ເຮົາຈະເກັບເປັນບົດຮຽນ, ເຮົາຈະເກັບເປັນປະສົບການໃນຊີວິດຂອງເຮົາ, ແລ້ວເຮົາຈະບໍ່ປ່ອຍໃຫ້ຜູ້ຊາຍມົ້ວຊົ່ວ, ເຮົາຈະບໍ່ປ່ອຍໃຫ້ຜູ້ຊາຍຄຸນນະພາບຕ່ຳໆ ເຂົ້າມາໃນຊີວິດເຮົາຢ່າງເດັດຂາດ. ແລ້ວເຈົ້າລະເປັນຜູ້ໜຶ່ງທີ່ເຈີຄົນເຈົ້າຊູ້ຫຼືບໍ່? ຖ້າເຈົ້າເຈີຄົນເຈົ້າຊູ້ ເຈົ້າເຮັດແບບໃດກັນ? ສຳລັບໃຜທີ່ຄິດບໍ່ອອກ, ລອງເອົາຄລິບນີ້ໄປເປັນແສງສະຫວ່າງຍວງທາງໃຫ້ກັບຕົນເອງ, ແລ້ວກ້າທີ່ຈະຕັດສິນໃຈ.